ມື້ນີ້ກໍຂໍອະນຸຍາດຄຸມຜ້າ ແອບຄຸມຜ້າ ຈົວ ສນ ຄຳປານເນາະ. ວິທີທຳອິດມັນເຮົາຈະຈັບຜ້າເນາະ ວິທີຈັບທຳອິດມັນເຮົາຈະບິດ ເອົາເຮັດຕາມຕິ ຄັນຢາກຮູ້ ເອົາເຮັດຕາມ ເຮັດຕາມເນາະ ມັນຈຶ່ງຊິຮູ້ ຕ້ອງເບິ່ງ ເບິ່ງແລ້ວກໍເຮັດຕາມ ມັນຈຶ່ງຊິຮູ້ ຈຶ່ງຊິຈັບ. ເຮົາກໍຈັບຜ້າບິດກ່ອນເນາະ ບິດເນາະ ບິດຈັ່ງຊີ້ເນາະ ເບິ່ງໄວ້ເນາະ ບິດ ບິດ ບິດ. ອັນນີ້ຄຸມແບບປົກບ່າໄຫຼ່ເບື້ອງໜຶ່ງເນາະ ບໍ່ແມ່ນປົກເບິດໂຕເລີຍເນາະ. ທີ່ຖືວ່າຊ່ຳນີ້ ຄືວ່າຜ່ານ ການຄຸມຜ້າບິດນີ້ ຖືວ່າເປັນຄຸມ ເອີ້ນວ່າຄ່ອນຂ້າງຈະຍາກເຕີບສຳລັບຄົນບໍ່ເປັນ ຄັນຄົນເປັນກໍງ່າຍ ງ່າຍແດ່ໜຶ່ງ. ແຕ່ວ່າຊິໃຫ້ມັນງາມ ມັນຂຶ້ນກັບຜູ້ບິດຜ້າຄືກັນເນາະ. ນີ້ເນາະ ບິດຈັ່ງຊີ້ ທັບຜ້າໃຫ້ເປັນລະບຽບຕໍ່ໄປ. ຫຼັງຈາກນັ້ນເຮົາກໍບິດຂຶ້ນບ່າເລີຍບັດນີ້. ຖ້າເປັນຜ້າສັ້ນ ເຮົາຕ້ອງກົບໜ້ອຍໜຶ່ງ ອັນນີ້ກົບ ເຮົາກໍຂຶ້ນບ່າເລີຍບັດນີ້ ຈັ່ງຊີ້ເນາະ. ໃນການ ຫຼັກການຄຸມບິດສະໄຕໄຫຼ ເກືອບຄຳປານເນາະ ຄຸມຜ້າ ແອບຄຸມຜ້າເນາະ ເພາະວ່າ ໂອ້ ຢາກໃຫ້ມັນງາມ ເຮົາກໍບິດໃໝ່ ບິດແປ້ງຂ້າງນອກກໍໄດ້. ສະແດງວ່າຍັງບໍ່ທັນຜ່ານເນາະ. ນີ້ຄຸມຢູ່ທີ່ເວລາມີງານໄປວັດ ງານສູດລູກສູດຫຍັງ ສູດມົງຄົນຫຍັງ ສາມາດຄຸມມາເສຍ. ອັນນີ້ເອີ້ນວ່າຄຸມບິດບ່າໄຫຼ່ແບບນີ້ ປະມານນີ້. ການຄຸມຜ້າບິດມັນຈະຍາກໜ້ອຍໜຶ່ງສຳລັບນັກບວດໃໝ່ ຕ້ອງໃຊ້ຄວາມພະຍາຍາມ ສິ່ງຢ່າງຕ້ອງໃຊ້ຄວາມພະຍາຍາມ ຝຶກຝົນ ຊິປະມານນີ້ເນາະ. ປະມານນີ້ແຫຼະ ຜ້າບິດ ອັນຄຸມຜ້າບິດບ່າກະທັງສອງເບື້ອງເລີຍເນາະ ບ່າບິດອີກອັນນີ້ນີ້ ໄວ້ບໍ່ທັນໄດ້ ຈັບພຽງລະຫວ່າງນີ້ກໍໄດ້ ຈະຈັບກໍໄດ້ ຈະຈັບລະຫວ່າງກາງຢູ່ ບໍ່ໄດ້ຍາວເລີຍ. ເຮັດຂຶ້ນມາມັນແໜ້ນໂຕ. ລາຍກໍຍາວເນາະ ຂາດກັນ ຂາດກັນເນາະ. ຢາກຮູ້ວ່າວິທີເກັບຜ້າ ເກັບແບບໃດ ເກັບແນວໃດ? ເອົາເລີຍ ບິດໃຫ້ມັນແໜ້ນນະ ບິດໄດ້ຫຼາຍ ບິດໄດ້ກໍໄດ້ໃຫ້ມັນແໜ້ນ. ເຫັນເຄີຍເຫັນມີແຕ່ບາງໃບ ບາງ ເປັນຫຍັງ ໄວ້ກາງເກັບເລີຍ. ມັນຍາກໄອ້ສັງບິດຜ້າ ຖືບໍ່ຍາກເນາະ. ນີ້ເຮົາກໍບິດທຳມະດານີ້ແຫຼະ ບິດຫົວມັນນີ້ກ່ອນ ສົ້ນມັນນີ້ກ່ອນເນາະ ໃຫ້ມັນຕຶງກ່ອນເນາະ ພໍປະມານນີ້ເນາະ ໃຫ້ມັນສຸດແຂນເນາະ. ເຮົາບໍ່ຢາກໃຫ້ມັນ ຂາມັນຕຶງອະ ສຸດແຂນ ຕຶງອະ ຊິເຮົາກໍບິດ ບິດແບບນີ້ ເອົາມືນີ້ນະ ເນີ້ຍ ປາຍມືນີ້ແຫຼະ ຈັບຈັ່ງຊີ້ເນາະ ກໍດຶງຈັ່ງຊີ້ແຫຼະ ດຶງໃຫ້ມັນຕຶງເນາະ ດຶງໃຫ້ມັນແຂງໆເນາະ ແມ່ນ ດຶງບິດ ດຶງບິດຈັ່ງຊີ້ເລີຍ ດຶງບິດ ບິດເລີຍ ບິດເລີຍ. ຢາກໃຫ້ມັນເດັບໆນີ້ກໍຊິໃນລະດັບນີ້ນະ ເດັບໆ ແໜ້ນໆຈັ່ງຊີ້ ເດັບໆ ເອີ້ນວ່າແບບຕິດກັບເນື້ອເຮົາເລີຍນະ. ນີ້ນະ ເຮົາກໍບິດຂຶ້ນບ່າ ບິດຂຶ້ນບ່າ ເຮົາກໍກົ້ມໜ້ອຍໜຶ່ງ ຄັນວ່າຜ້າມັນຕຶງເນາະ ຄັນໃຫ້ມັນຕຶງກໍເອົາຕົວນີ້ມາ ມາຈັບ ຕົວນີ້ເຮົາກໍຈັບເລີຍໄດ້ໄໝ ໂຕນີ້ເນາະ ປະມານນີ້ ຄັນແໜ້ນນະ ຍາກ ຄືວ່າແຫຼະເນາະ ຮຽນໃໝ່ກໍຍາກແດ່ ທຸກສິ່ງທຸກຢ່າງມັນຍາກເບິດແຫຼະ ຖ້າເຮົາບໍ່ຢາກ ແລ້ວເຮົາບິດ ມານນີ້ເນາະພີ່ນ້ອງເນາະ. ກໍຢາກເພື່ອເປັນບົດຮຽນສຳລັບພະພິກສຸບວດໃໝ່ ວ່າໃຜຢາກບວດຢູ່ອົງກອນລະກະບໍ່ໄດ້ເປັນຕົວຢ່າງໃນການບວດ ຍາກຫຼາຍເດີ ຄືວ່າຍາກ ເພາະວ່າ ຈັ່ງວ່າມັນຍາກ ເພາະມັນ ຄັນບໍ່ເປັນແລ້ວ ເວລາຄຸມມັນສະຫຼຸດງ່າຍ ເວລານັ່ງສະຫຼຸດງ່າຍ. ຕົວນີ້ກໍຈັບໄວ້ ຈັບໂຊນຜ້ານີ້ນະ ໄວ້ມັນຫຼຸດຈາກມື ຕົວນີ້ກໍບິດເລີຍ ເວລາຂຶ້ນຈະບໍ່ຕ້ອງອຽງອະຊິ ເອົາບ່າຈະລົງ ເອົາບ່າຈະງຽງນິດໜຶ່ງອະຊິ ນິ້ວຂຶ້ນ ເອົາບ່າ ມັນຈະໃຫ້ມັນແໜ້ນ ເຈົ້າກໍແປງມັນໄວ້ ແປງໄວ້. ມັນບິດບໍ່ຄືຕົວ ແຕ່ຄືຜ້າປິດທັງສອງເບື້ອງເນາະ ຂ້ອຍນີ້ເປັນຈັ່ງຊີ້ເນາະ. ທຳອິດເຮົາກໍບິດໄປດຽວກັນ ເທົ່າກັບເຮົາບິດຫັ້ນ ຕ່າງແຕ່ວ່າບິດບ່າກັບເປີດບ່າເບື້ອງໜຶ່ງ ປິດບ່າເບື້ອງໜຶ່ງ ເປີດທັງສອງຂ້າງເນາະ. ເອົາຄຸມຜ້າບິດເດີ ຈັ່ງຊີ້ເນາະ ເປີດໄລ່ກັບພົກໄລ່ນະເນາະ. ຈັ່ງຊີ້ຄືເກົ່າເນາະ ດຶງຈັ່ງຊີ້ຄືເກົ່າ ດຶງຈັ່ງຊີ້ຄືເກົ່າ ຈັບ ພໍດີບິດກໍເປັນດຽວກັນ. ຈັ່ງຊີ້ເນາະ ຫຼັງຈາກນັ້ນເຮົາກໍວິທີເອົາຂຶ້ນບ່າເນາະ ໃສ່ສະໄຕເດີມເນາະ ເຮົາກໍກົ້ມລົງນິດໜຶ່ງ ນີ້ ປະມານນີ້ ຢ່າໃຫ້ມັນເດັດໆ ນີ້ ເອົາແປງຜ້າ ຢ່າໃຫ້ມັນໜຽບ ຢ່າໃຫ້ມັນຕິດກັບເນື້ອເຮົາ ປະມານນີ້ ດັດແປງໃຫ້ມັນຕຶງໆ ນີ້ເນາະ. ມັນກໍພໍເບິ່ງ ມັນກໍງາມແລ້ວ ສ່ຳນີ້ຖືວ່າງາມແລ້ວ ການຄຸມຜ້າບິດ ສ່ວນຫຼາຍຄັນວ່າເປັນວຽກທາງການ ເຂົາຈະຄຸມແບບໃສ່ຜ້າສັງຄາເນາະ ບໍ່ໄດ້ຄຸມຈັ່ງຊີ້ ຕ້ອງຄຸມຜ້າສັງຄາ ແຕ່ຜ້າມັນຈະເປັນລະບຽບ ເປັນແໜ້ນ ຜ້າມັນຈຶ່ງບໍ່ເພງ່າຍ ຜ້າມັນຈຶ່ງບໍ່ຫຼຸດ. ກໍຊິປະມານນີ້ເນາະ ແຕ່ວ່າເພິ່ນຍັງບໍ່ທັນເຂົ້າໃຈ ຍັງບໍ່ທັນເປັນຢູ່ ເລີ່ມຜ່ານແລ້ວນີ້. ເຈັບບໍ່ ຈັບບໍ່ໄດ້ ຢ່າປ່ອຍນະ ຕົວນີ້ນະ ຈັບໄວ້ ບໍ່ໃຫ້ມັນຫຼຸດ ຄັນຫຼຸດປຶບນີ້ ຜ້າເຮົາຈະບິດບໍ່ແໜ້ນ. ຢາກຈະເພິ່ນກໍບອກເຈົ້າອັນນີ້ນະ ເຈົ້າເອົາບ່າຈະລົງງຽງນີ້ ເພື່ອໃຫ້ເຮົາເອົາຜ້າຕົວນີ້ນີ້ຂຶ້ນງ່າຍນະ ເວລາເອົາຜ້າຂຶ້ນອະໄລມັນຂຶ້ນງ່າຍ. ກໍຖືວ່າສົມຄວນຍາກເຕີບເນາະ. ຜ້າບິດນີ້ຕ້ອງໃຊ້ຄວາມພະຍາຍາມໜ້ອຍໜຶ່ງເພື່ອໃຫ້ມັນງາມ. ຈິງກໍບໍ່ໄດ້ຍາກ ແລ້ວກໍບໍ່ໄດ້ງ່າຍ ງ່າຍສຳລັບຄົນເປັນ ຍາກສຳລັບຄົນບໍ່ເປັນ. ຜ້າບິດ ໂອ້ໂຫ ນີ້ກໍເກັບໄດ້ ເຮັດຈັ່ງໃດ ມັນງົງນີ້ນະ ເຂົາເຮັດຈັ່ງໃດ. ທຳອິດເນາະ ຄັນຢາກໃຫ້ມັນຕຶງເນາະ ການບິດມັນຕ້ອງບິດແບບວ່າຊີ້ເນາະ ຢາກໃຫ້ມັນຕຶງມັນງາມເນາະ. ໂອ້ຍ ຊິວ່າຈັ່ງໃດເນາະ ໄດ້ເບິ່ງເນາະ ເບິ່ງວິທີບິດເນາະ ຈະໃຫ້ມັນບິດແໜ້ນໆ ອີ່ຫຼີກະການດຶງເນາະ ຕ້ອງດຶງຂຶ້ນແບບນີ້ເນາະ ດຶງແລ້ວກໍດຶງຂຶ້ນນະ ດຶງຂຶ້ນນະ ໃຫ້ມັນແໜ້ນ ດຶງຂຶ້ນນະ ດຶງ ນີ້ ໃຫ້ມັນແໜ້ນສ່ຳນີ້ເນາະ ເບິ່ງໃຫ້ມັນແໜ້ນ ຄັນແໜ້ນຈັ່ງຊີ້ ສະແດງວ່າຜ້າເຮົາເລີ່ມງາມແລ້ວ ເຮົາຄຸມເລີ່ມງາມແລ້ວ ກະແປງອີກບາດໜຶ່ງເນາະ. ສ່ວນວິທີເອົາ ຖ້າເປັນສຳລັບຄົນບໍ່ເປັນເນາະ ແມ່ນເຮົາຈະເອົາບ່ານີ້ກົ້ມລົງໜ້ອຍໜຶ່ງເນາະ ເພື່ອໃຫ້ຜ້າຂອງເຮົາມັນ ເວລາເອົາຂຶ້ນບ່າເຮົາມັນຈະງ່າຍຂຶ້ນນະ ຂຶ້ນລົງ ຮຽບຮ້ອຍ. ຖືວ່າສອນແບບລະອຽດແລ້ວເດ້. ບິດອີກໃຫ້ມັນແໜ້ນ ໃຫ້ມັນຕິດກັບໂຕເຮົາ. ລາຄາຈັບຢູ່ແລ້ວ. ຈັບແລ້ວກໍດຶງຂຶ້ນແບບນີ້. ມັນຈັບຢູ່ແລ້ວ. ໂອ້ ເຈົ້າ ເວລາບິດເຈົ້າແບບບິດໃຫ້ມັນຕຶງເດ້ ໃຫ້ມັນເຂົ້າ ໃຫ້ຜ້າມັນຂຶ້ນສະເໝີ. ໃຫ້ມັນຂຶ້ນສະເໝີກັນ ບໍ່ ເຮົາຈະເອົາເຂົ້າ ໃຫ້ມັນແໜ້ນເລີຍເດ້ ຈັບ. ເພາະໂຕຊິບໍ່? ເອົາທັນໄດ ມືເຮົາເຮັດຢູ່ໄດ້ບໍ່ກໍໄດ້. ໃສ່ແຮງຢູ່ບໍ່? ກໍບໍ່ໃສ່ແຮງດອກ ກໍບິດທຳມະດາແຫຼະ ໃສ່ແຮງອີ່ຫຍັງ. ນັ້ນແຫຼະ. ຄັນເຈົ້າບໍ່ທັນຖະໜັດ ເຈົ້າກໍເອົາຄາງເຈົ້າໜີບໄວ້ ໜີບໄວ້ ແລ້ວກໍເອົາຕົວນີ້ຂຶ້ນ ເອົາລົງ ເອົາລົງນຳກັນ. ເອົາຕົວນີ້ຢ່າບໍ່ປ່ອຍຕິ ບໍ່ປ່ອຍ ຈັບນຳ ຈັບນຳ. ຄືວ່າຍາກເນາະ ສອນຄົນບໍ່ເປັນນີ້ຍາກອີ່ຫຼີ. ໂອເຄ. ໂອ້ ບໍ່ໄດ້ ບໍ່ໄດ້ວະ. ຢ່າເຮັດ ຢ່າເຮັດ ຢ່າເຮັດ. ເຮັດຫຍັງກໍບໍ່ໄດ້. ສະບາຍດີ. ຈັບເລີຍແຕ່ວ່າ ຖືແລ້ວ ເຮົາຮຽນເປັນຊົ່ວໂມງເນາະ. ຖ້າເບິ່ງຄູບາກໍຊິ ວ່າແບບເຈັບປະຕົວ. ແຕ່ໃຫ້ມັນງາມ ງາມໆ ນັ້ນແຫຼະ. ຖ້າຈັບ ກໍບິດໄປຫັ້ນແຫຼະ. ຄືວ່າແຫຼະ ຄືໄປກໍຄືໄດ້. ອັດເລີຍບໍ່? ອັດເລີຍຫັ້ນແຫຼະ. ສ່ຳນີ້ກໍໄດ້ແລ້ວ. ມັນຍາກ ມັນຈະເອົາຂຶ້ນຕົວນີ້ ເອົາຂຶ້ນມາ ຈະລອງສີຂຽນອອກ ມັນຈະເປັນ ຂຽນອອກ. ບໍ່ຄືນະ ບໍ່ໄດ້ແປງ. ງາມເລີຍ ຄືວ່າ ບໍ່ໄດ້ ມັນນັ້ນນະ ບໍ່ງາມ. ເພາະວ່າລາວຂອງລາວເອົາຕົວມັນມີທັບ ບໍ່ຈັກຊິເວົ້າແລ້ວ ບໍ່ຈັກຊິວ່າແລ້ວ ເຮົາເຮັດໃຫ້ເບິ່ງແຫຼະເນາະ ມັນຂຶ້ນກັບຈັງຫວະ ຫຼືວ່າບໍ່ທັນຮອດວາລະເຈົ້າບໍ່? ມັນບໍ່ໃຫ້ເຈົ້າກຸ້ມນະ. ທາງລາວເຮົາເຂົາບໍ່ໃຫ້ຍົກຜ້າຊີ້ ບາງເຂດເຂົາບໍ່ໃຫ້ກຸ້ມເນາະ ແຕ່ບາງເຂດເຂົາກໍໃຫ້ກຸ້ມ. ຄືສຳລັບທາງອັດຕະປືນີ້ມັນເຂົາໃຫ້ກຸ້ມຈັ່ງຊີ້ເດ້ ສຳລັບຄືວ່າເຂົາໃຫ້ກຸ້ມບິດແບບວ່າ ເບິ່ງໄວ້ເດີພີ່ນ້ອງເດີ ເບິ່ງໄວ້ເດີ ເອົາ ເບິ່ງໄວ້ເດີ ສຳລັບຍາດໂຍມຢາກບວດ. ເອົາໃຫ້ຕອນຜູ້ໃດຢາກບວດ. ອໍ ວິທີຄຸມຜ້າບິດແບບຄູບາ ໂອ້ ງ່າຍໆ ຊິວໆ ເນາະ ປະມານນີ້. ຜູ້ຮ້ອຍທີ່ບອກມານະ. ໂອ້ໂຫ ເຮັດໄດ້ແບບນີ້. ສຳລັບນີ້ປະມານນີ້ລະພີ່ນ້ອງເນາະ ໃຜຢາກຮູ້ກໍສາມາດໂທໄດ້ຖາມໄດ້ເນາະ. ກໍຊິປະມານນີ້ເດີພີ່ນ້ອງເດີ ຄລິບນີ້ກໍບໍ່ມີຫຍັງຫຼາຍ ສ່ຳນີ້ແຫຼະເນາະ. ກໍຝາກກົດຕິດຕາມ ກົດໄລ ກົດແຊແດ່ເດີ. ບໍ່ທັນໄດ້ບໍ່ນີ້? ໂອ້ ບໍ່ທັນໄດ້. ຕົວນີ້ກໍວ່າຮຽນເປັນຢູ່ ແຕ່ ບໍ່ເປັນ. ປົກກະຕິນີ້ມັນອັນນັ້ນ ມັນເຂົາລະບິດມັນບໍ່ເຂົ້າ ມັນບໍ່ເປັນຫຼ່ຽມ. ເອົາ ໃຜຢາກຮູ້ການຄຸມຜ້າເປັນຄູບາ ຄຸມຜ້າບິດເນາະ ປົກບ່າໄຫຼ່ທັງສອງກັບປົກບ່າໄຫຼ່ເບື້ອງໜຶ່ງ ກະສາມາດເບິ່ງວິດີໂອໄດ້ເນາະ ເພື່ອເບິ່ງວິທີການໃນການຄຸມຜ້າບິດ. ການຄຸມຜ້າບິດຖືວ່າຍາກພໍສົມຄວນເນາະ ສຳລັບຄົນບໍ່ເປັນ ຖ້າວ່າຄົນເປັນອາດຈະງ່າຍແດ່. ລິບນີ້ກໍຈົບລົງໄວ້ພຽງເທົ່ານີ້ເນາະ. ໃຜທີ່ເຫັນຄລິບນີ້ກໍກົດໄລກົດແຊເດີ. ສາທຸ ຂອບອົກຂອບໃຈ.